ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ ພາບບັນຍາກາດໃນຍາມແລງ ພີ່ນ້ອງເອີຍເນາະ. ຕອນນີ້ກໍຖືວ່າເປັນພາບບັນຍາກາດຍາມແລງ ສາວນົກກໍກຳລັງຄົວກິນໃຫ້ທາງ ຈັ່ງຊີ້ແຫຼະພີ່ນ້ອງ. ດຽວນີ້ເຮົາເຮັດຈັ່ງຊີ້ ໃຫ້ຜູ້ເຖົ້າຜູ້ແກ່ເພິ່ນຂຶ້ນມາກິນເຂົ້າ. ຫຍັງເກາະ? ໄປບ້ານເຈັບໝົດ. ອີຕິກໄປປ່າເນີ. ອີຕິກໄປປ່າ. ຍາມວັນໆກໍມາຕິເນາະ. ບໍ່ມາເລີຍວ່າບໍ່ມາ. ອີຕິກບໍ່ມາເລີຍ. ບໍ່ມາເລີຍ. ໂອ້ ບໍ່ມາກໍບໍ່ມາເນາະ. ຢ່າ ເຮົາຢູ່ນຳກັນເນາະ. ນີ້ສາວນົກກຳລັງຄົວກິນ ລໍຖ້າອັນນ້ຳຊີອິ້ວ ອ້າຍເຟືອງໄປເອົາເນາະ. ມາກິນເຂົ້ານຳກັນເນາະ. ນີ້ພີ່ນ້ອງເອີຍ ນີ້ແຫຼະພີ່ນ້ອງເອີຍ ຜູ້ໃດຊິຢູ່ກໍຢູ່ ຜູ້ໃດຊິໄປກໍໄປ. ເອີ ເນີ ໄປຊື້ເອົາໝີ່ເດ້. ໂອ້ ເອົາໝີ່ ຢາກໝີ່. ອັນນີ້ ມາແລ້ວ ລູກພາໄປຊື້. ຖ້າກິນເຂົ້າກ່ອນເດີ ຖ້າກິນເຂົ້າກ່ອນເດີ. ມື້ອື່ນເຈັບ ມື້ອື່ນນີ້ໄປບ້ານແຫຼະ ໄປຊື້ເຄື່ອງ. ເອີ ເບິ່ງ ເຮັດຈັ່ງໃດວະ ຄືນ້ອງນົກເພິ່ນວ່າຢາກໄປຊື້ເຄື່ອງ. ໝາກໝີ່ ຊື້ໝີ່. ບໍ່ແນ່ ໝາກໝີ່ມີແລ້ວ ຈະເອົາໃຫ້ ບັດເນາະ ບັດກິນເຂົ້າແລ້ວ ເອົາໝີ່ໃຫ້ເພິ່ນເດີ. ເອີ ມາ ເອົາມາ ເອົາມາຕອນນີ້ເລີຍ. ເລື່ອງເຜົາອັນນີ້ນີ້ ເພິ່ນຄິດອັນໃດແລ້ວ ໄດ້ພ້ອມແລ້ວຕິກໍ ເອົາໃຫ້ເຂົ້າຜູ້ລະສອງຖົງກ່ອນ. ບໍ່ແມ່ນຫຍັງພີ່ນ້ອງເອີຍ ຄືວ່າໄຂ່ເຮົາຊື້ໃຫ້ນີ້ນະ ແຕະໜຶ່ງກໍກິນໝົດມື້ມື້ໜຶ່ງພີ່ນ້ອງເອີຍ. ຄັນວ່າມີ ເອີ ເອົາຜູ້ລະສອງຖົງກ່ອນ. ຄັນວ່າແມ່ນມີເທົ່າໃດກິນເທົ່ານັ້ນມັນໝົດນະພີ່ນ້ອງເອີຍເນາະ. ມີ ມີໝາກໝີ່. ເອີ ໝາກໝີ່ ນີ້ໃຫ້ອີຈັນ. ນີ້ມີ ໂອ້ ຈັ່ງໃດພໍ່? ໂອ້ ເອົາບໍ່? ມີສອງອັນນີ້ ອັນນີ້ ບໍ່ເອົາ. ອັນນີ້ ອັນນີ້ ນີ້ເຫັນບໍ່? ອັນນີ້ ເອົາບໍ່? ເອີ ພີ່ນ້ອງ ເຖົ້າຫຼາຍ ແມ່ຈົນສັ່ນໝົດ. ບໍ່ໄຄເນີ ຍາດພໍເດີ. ເອີ ມື້ດຽວ ດຽວຊິເອົາເຂົ້າມາກິນເດີ. ຢືນຫາກິນເຂົ້າກ່ອນເນາະ ກິນເຂົ້າກ່ອນ. ນີ້ ລູກນົກກຳລັງຄົວກິນເດີ. ນີ້ຫາເດີ ນີ້ຫາເດີ ນີ້ຫາ ກິນເຂົ້າຄ່ອຍເມືອເນາະ. ເອີ ນີ້ພີ່ນ້ອງເອີຍ ສາວນົກເພິ່ນກຳລັງຄົວກິນໃຫ້ກິນ. ເອີຍ ມື້ອື່ນຈະໄປບ້ານນີ້ ຊິເຮັດຫຍັງກິນໃຫ້ເພິ່ນກິນນີ້? ໂອ້ ຜັດເຂົ້າປຸ້ນພີ່ນ້ອງເອີຍເນາະ. ປາດຸກບໍ່ຢາກແທ້ ຊື້ໃຫ້ກິນ ເພາະວ່າຊື້ມື້ວານມື້ກ່ອນນັ້ນ. ກິນເບິດມາມ່າໜຶ່ງເນາະ. ສາວນົກກຳລັງຄົວເຂົ້າປຸ້ນໃຫ້ເພິ່ນກິນ ພີ່ນ້ອງເອີຍ ຊ່ວຍກັນໄປແຫຼະ. ຫານຳອັນຊີອິ້ວນຳອ້າຍເຟືອງແບບນີ້. ເອີ ເອົາຫຍັງຄືເອົານັ້ນຂຶ້ນມາແທ້? ອົມສາລີລຸ່ມລະຕິ. ເນີ ສາລີ ສາລີ ເອີ ຢາກກິນຊີ້ນໄກ່ຊີ້ນເປັດ. ປາດຸກບໍ່ຢາກແລ້ວ. ປາດຸກບໍ່ຢາກ ຢາກກິນເປັດນີ້ ຢາກກິນຊີ້ນເປັດ. ໂອເຄ ດຽວຈະຊື້ໃຫ້. ປາດຸກບໍ່ຢາກນີ້ກິນເລີຍ ບໍ່ຢາກ. ໂນ່ ອີ່ມແລ້ວເນາະ. ຊີ້ນເປັດນີ້ ຊີ້ນເປັດນີ້ ດີລະ ດີລະ ດີລະຊັ້ນນະ ຊີ້ນເປັດຊີ້ນໄກ່. ຂີ້ໄກ່ຂີ້ເປັດ. ໂອ້ຍ ດີໃຈນ້ອງເອີຍ. ເອີຍ ຜູ້ເຖົ້າຜູ້ແກ່ເຮົາ. ໂອ້ ນາງຕິກນີ້ໃດ ແມ່ເຖົ້າມີວ່າລາວຊິບໍ່ມາຕົວະຕິ. ແມ່ເຖົ້ານີ້ກໍເວົ້າແລ້ວກໍບໍ່ເປັນຕາເຊື່ອເດ້ ກໍຕົວະພຸ້ນຕົວະພີ້ເດ້. ນະ ມັນເຈັບ ບໍ່ໄປໄດ້ດອກ. ບໍ່ໄປແລ້ວເນາະ ຢູ່ນຳລູກເນາະ. ຢູ່ນຳລູກ. ມື້ອື່ນນະໄປ. ມື້ອື່ນຊິໄປຫຍັງ? ໄປໃສ? ເອົາ ໄປຕະຫຼາດ. ນ້ອງເບິ່ງເດ້ ພາກັນເລາະ ໄປແລ້ວຍ່າງກໍເປັນຕາຍ່າງໄປເດ້ ຍ່າງໄປສົ່ງລາວເດີ. ເອີ ໂອ້ ມື້ໜຶ່ງຕົກຊະຕາຍຄັກ. ເອົາຫາງມາມັດ ແມ່ນນະ ແອວໄວ້ ຊວນລາວອອກໄປນຳດີກວ່າ. ຄັນຍ່າງລະຢ້ານລາວລົດຊິຕຳ ຢ້ານລາວບໍ່ຮູ້ ຄືແມ່ເຖົ້າແພດລະ ໄປລະບໍ່ລອດລະ. ເອົາລົດຈັກຫາລາວ. ມື້ອື່ນລູກນົກພາໄປເດີ ເພາະວ່າລົດໃຫຍ່ບ່າວບຸນນຳນີ້ໄດ້ນຳພາທີມງານເຈາະນ້ຳບາດານໄປຊ່ວຍເຫຼືອໂຮງຮຽນພີ່ນ້ອງເອີຍ. ໄດ້ເຮັດແລ້ວກໍເຮັດມັນສຸດກົກສຸດປາຍພີ່ນ້ອງ. ໂອ້ຍ ຊີວິດຄົນເຮົາກໍໄດ້. ເອົ້າ ສາວລີກໍຢູ່ນີ້ ບໍ່ຢູ່ຕິ? ສາວລີ ສາວລີ ບໍ່ຢູ່ ສາວລີ ບໍ່ຢູ່ ໄປສະໃດ ບໍ່ເຫັນ. ຊິຖາມອ້າຍເຟືອງກ່ອນ ຊິເອີ້ນຊະ ອ້າຍເຟືອງ ອ້າຍເຟືອງ. ໂອ້ ຄຳນ້ອຍ ຢາກ ຂ້ອຍໄປໝົດລະ ອີ່ພໍ່ຊື້ ບັດນີ້ບໍ່ເບີກເງິນແຕ່ລະມື້ເດີ. ແຕ່ລະມື້ບໍ່ເອົາ ເອົາແລ້ວມັນບໍ່ມີເງິນຊື້ໂທລະສັບເດີ. ເຮັດແລ້ວໝົດ ອີ່ພໍ່ພາຂີ່ລົດໄປເລືອກຊື້ເລີຍ. ລູກກໍໄປເອົາຄົນດຽວ ໄປນຳກັນ. ໂອ້ ໄປນຳກັນ. ໄປຜູ້ດຽວບໍ່ໄດ້. ງາມກໍເອົາ ບໍ່ງາມກໍແລ້ວ. ແມ່ນຫຍັງອັນນີ້ຄືດຳໆ ນີ້ປະຕູລົກໄກ່. ເພິ່ນກະຖາມພີ່ນ້ອງ ບ່າວບຸນນຳມອບໃຫ້ເພິ່ນ ຖາມໄປພຸ້ນອະນາໄມ ແລ້ວກໍຊິຊື້ ອັນນີ້ມາແລ້ວ. ປະໂທ ເຫັນຢູ່ໃສ? ໄປໃສ? ມັນໄລ່ຕຸຂຽດ ໄລ່ຕຸຂຽດ ແລ້ວຂ້າມໄປໃສ? ມັນເຂົ້າໄປນາ ມັນຈັບໄດ້ ມັນມາແລ້ວກໍຢືນຊະນີ້. ຂ້າ ແມ່ນເອົາຂ້າ ເບິດຕັງໄປຢາກຂ້າມ. ເຮົາ ງູມີຫຍັງຕຳປິກເລີຍ ເອົາ. ນ້ຳຊີອິ້ວໂຕນີ້ຈິແມ່ນ. ແມ່ນໆ ກະໄກ ລືມໝາກທຽມ ມັນໄປຮອດຫັ້ນນະ ອ້າວ ໝາກທຽມ. ອາກັນບໍ່ເອົາໝາກທຽມ ເອົາຂະໜົມ. ເອີຍ ງູໃຫຍ່ແທ້ຫວາ ໂອ້ຍ ຕຸ້ຍ ເນາະ ເນາະ ຈອມເນາະ. ເຮົາຈອດລົດຢືນຊິ ມັນແລ່ຂຽດມາ ຈອດຊິ ຢຸດອັນ ຂາບຂຽດ ອຸກຂຽດໜ້ອຍ ຢູ່ມໍ່ໆລົດເລີຍ. ເຮົາຢືນສ່ຳນີ້ ສ່ຳຫັ້ນແຫຼະ ຈອມເນາະ ເອີຍ ຈອມ ຢ່າເຊືອກ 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 ຢ່າເຊືອກ. ອໍ ຢ່າ ປາກຄັນຈັບຄືຈະໄດ້ ໂອ້ ມັນກຳລັງຄາບຂຽດນີ້ ໄປເລີຍ ເຕັມປາກມັນເລີຍຂຽດ ງູດຳນະ ເຕັມປາກ. ຢ່າ ອັນນັ້ນແຫຼະ ຈະແມ່ນງູ ງູອັນນັ້ນບໍ່ ງູເຫົ່າ ງູຈະອ່າງ ດຳບໍ່ ເນາະ ດຳ ໄປ ໄປແລ້ວ ງູເຫົ່າ ງູນັ້ນແຫຼະ. ຄັນຕີຄືຈະໄດ້ສ່ຳນີ້ ນີ້ແຫຼະ ບໍ່ ຂ້າບໍ່ຕີແຫຼະ ມັນຄາບຂຽດ ຄ່ອຍຂ້າມທາງ ແລ້ວມັນຂຶ້ນປ່າເຫີ ຍ້ອນຫາງລົງ. ຂຶ້ນປ່າເຫີ ງູສິງຕິ ນ້ຳອັນໝໍ້ບ່ອນບັກອັນນັ້ນ ເຊື່ອງໂທລະສັບຫັ້ນນະ. ກາຍໄປນັ້ນ. ຕຸ້ຍພິດແສ ຄັນຄົນກິນນີ້ ຈັບເອົາກໍໄດ້ເລີຍນະ ກຳລັງຄາບຕົວຂຽດ ໄດ້ແຫຼະ ຢ້ານເຂົາຕອດ ຄາບແລ້ວມັນເຮັດ ເນາະ ຢ້ານເຂົາຕອດເນາະ. ກໍຮູ້ແນວນັ້ນ ມັນກຶນຕົວຂຽດເຮັດນີ້ແຫຼະ ສ່ຳນີ້ແຫຼະ ສ່ຳນີ້ ໂອ້ຍ ເຮົາໄດ້ຕົວໜຶ່ງຫັ້ນ ເຮົາກິນແລ້ວ. ຢູ່ໃສ? ລຸ່ມມັນນີ້ ຮະ? ມັນເຂົ້າໄປຮີດ ໄດ້ຢູ່ໃສ ບ່ອນໃດ? ເຂົາໄປແລ້ວ ເດັກເປັນຜູ້ອາຍຈະເຮັດຢູ່ຫັ້ນ ຕົວຂາວນີ້. ຕົວສີແບບນີ້ບໍ່? ສ່ຳນີ້ນະ ບໍ່ ສີຂາວແບບນີ້ບໍ່? ຮະ? ຂາວ ເຮົາເຫັນຢູ່ຫັ້ນນະ. ອາຍາ ມັນງູອັນທີ່ວ່າເຮົາອະນຸລັກຕິ? ບໍ່ ບໍ່ ລູກເຂົາອັນຢູ່ຫັ້ນ ແລ້ວເຂົາໄປບ່ອນລຸ່ມ ນະ ກໍໄປເຖາະ ເຂົາໄປລຸ່ມແລ້ວກໍອອກໄປພຸ້ນແຫຼະ. ແລ້ວເອົາໄປກິນແລ້ວ? ບໍ່ ບໍ່ກຽດ ເຮົາເບິ່ງເຂົາຖິ້ມໄດ໋. ໂອ້ ອີ່ພໍ່ລ້ຽງກໍບໍ່ເອົາເດີໂຕນັ້ນເດີ. ບໍ່ ລູກເຫັນແລ້ວເຂົາໄປບ່ອນລຸ່ມຫັ້ນແຫຼະ ລູກເບິ່ງບໍ່ເອົາ. ຢ່າເອົາເດີ ບໍ່ຕ້ອງຂ້າຈັກໂຕເດີ. ເອີຍ ຢ້ານເອົາບໍ່ໄດ້. ແຄ່ນແດ່. ໂອ້ຍ ງູເຈົ້າທີ່ເດ້ພີ່ນ້ອງ ງູເຜືອກເນາະ ງູຂາວນະພີ່ນ້ອງ. ງູຕົວນັ້ນແທ້ ຢູ່ນີ້ປະມານ ໄປຢູ່ແລ້ວຢູ່ນີ້. ນີ້ ອັນນີ້ແຫຼະ ເຂົາຢູ່ຫ້ວຍຫີນນະ ເຂົາບໍ່ອອກແຫຼະ ເຂົາໜ້ອຍໜຶ່ງທີ່ອັນ ຕົກໃຈໝົດ ຄິດວ່າຄຳນ້ອຍຂ້າ ອີ່ບໍ່ຂ້າເດີ. ບໍ່ເອົາເດ້. ໄປບອກໄອ້ຕິກ ມາ ໄປ ໄອ້ຕິກໄປປ່າແລ້ວ ໄປປ່າແລ້ວ. ເອົາມາແລ້ວ. ອ້າວ ເມືອແລ້ວ ບໍ່ມາແລ້ວ ບໍ່ຢູ່ແລ້ວວ່າຊັ້ນ. ຢູ່ແລ້ວ. ໄດ້ຈັກມື້ ໄປນຳເພິ່ນເດີ ໄປລອດແມ່. ສອງຄົນ. ເກັ່ງຂະໜາດເນາະ. ກ້າແທ້ຫວາເນາະ. ໄປຮອດນອນຫັ້ນລະ ເຮົາເບິ່ງມື້ນີ້ເນາະ. ຍັງ ໂອ້ ບໍ່ຮູ້ ບໍ່ຮູ້ນຳຈຸນີ້. ບັດນັ້ນມື້ແລງມາກິນເຂົ້າເດີ. ບໍ່ຮູ້ນຳຈຸນີ້ນະ ເຂົາຊິໄປລະໄປ ເຂົາຊິມາລະມາ ຈັ່ງຊີ້ແຫຼະ ເຂົາບໍ່ໄດ້ຢ້ານຫຍັງເດ້. ເຈລູກອີກ. ດຽວນີ້ເນາະ ສະເພາະມັນວ່າອີ່ມແລ້ວ ເຫັນມັນໃສ່ຖົງເຕັມຫັ້ນ ປາຍຫັ້ນນະ ມື້ກີ້ນະ ໄປຫຼວງຫັ້ນນະ. ເບິ່ງແມ່ລະພໍ່ ໄປຢາມເນາະ. ພໍ່ກັບແມ່ ແມ່ເກີດຈະປີຈະແປກ. ເອົາທີ່ນີ້ ເອົາຂະໜົມແທບ ແຊບເລີຍ. ໄອ້ຊົງວ່າບໍ່ເບິ່ງແມ່ ໄປມັນນາແວ່ນ ຢ່າມັນ. ຢ່າ ຢູ່ພີ່ນ້ອງຢູ່ນາແວ່ນ ອີ່ຊົງນະ ມັນຢູ່ແລ້ວມັນ ແມ່ບໍ່ໄປຍັງ. ແມ່ນແຫຼະ. ໄປເບິ່ງຂອງກິນຂອງສາວນົກກ່ອນພີ່ນ້ອງເອີຍ. ໂອ້ ເພິ່ນກຳລັງຄົວແລ້ວ ສາມແມ່ຄົວເຮົານີ້ນະ ອາຊິໂມໂຕະແລ້ວແຫຼະນີ້. ໂອ້ ນີ້ ກຳລັງຄົວສູ່ກັນກິນ. ຫອມງ່ອຍໆແລ້ວພີ່ນ້ອງເອີຍ. ແມ່ນົກຄົວເຂົ້າປຸ້ນສູ່ກິນລູກ. ບອກອັນຜູ້ຍິງ ບອກຜູ້ຍິງແມ່ ກາງຄືນຢ່າໄປເລາະທ່ຽວຫຼາຍ. ບອກແຕ່ຊິຟັງຢູ່ບໍ່ນະ. ມື້ໜຶ່ງມັນຖາມວ່າ ແທ້ເຈົ້າມີຜົວ ເຈົ້າກໍຢູ່. ຂອງກິນກໍໃກ້ຈະສຸກລະ ຖ້າບາດດຽວເດີ. ລູກນົກກຳລັງຄົວ. ພີ່ນ້ອງເອີຍເນາະ ຈັ່ງຊັ້ນແຫຼະພີ່ນ້ອງເອີຍ. ຖືວ່າພາບບັນຍາກາດນີ້ ບ່າວບຸນນຳກໍຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນພີ່ນ້ອງເອີຍເນາະ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.